ບໍ່ວ່າທຸກການລົງທຶນເນາະ ມັນຕ້ອງມີຄວາມສ່ຽງຢູ່ແລ້ວ. ດຽວມື້ນີ້ສົມໄຊຈະມາເຈາະເລິກເນາະ ກ່ຽວກັບການລົງທຶນເນາະ ມີຫຍັງແດ່ເນາະ ຈະລົງທຶນໃດເນາະ ຈະມີສອງ ຫຼືວ່າສາມປັດໄຈຫຼັກເນາະ. ໜຶ່ງກໍຄືຄວາມຮູ້ເນາະ ເຮົາຕ້ອງຮຽນຮູ້ແລ້ວກະສຶກສາເບິ່ງກ່ອນເນາະ. ສອງມາກໍຄືເງິນເນາະ ຖ້າວ່າທຸກຄົນຮູ້ ແຕ່ວ່າທຸກຄົນບໍ່ມີເງິນໃນການລົງທຶນເດ ອັນນີ້ກະເສຍປະໂຫຍດເນາະ. ເພາະສະນັ້ນເຮົາຕ້ອງມີຄວາມຮູ້ ແລ້ວກະຕ້ອງມີເງິນພ້ອມເນາະ ຈຶ່ງຈະສາມາດລົງທຶນໄດ້ເນາະ. ແລ້ວກະສາມມາ ຈັ່ງໃດກໍຕ້ອງຮູ້ກ່ຽວກັບການຈະໄປລົງທຶນ ບໍ່ວ່າຈະລົງທຶນທອງຄຳບໍ ຫຼືວ່າບິດຄອຍບໍ ຫຼືວ່າອະສັງຫາ. ການຈະລົງທຶນນີ້ ເຮົາຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ເນາະ. ບໍ່ວ່າທຸກການລົງທຶນເນາະ ມັນຕ້ອງມີຄວາມສ່ຽງຢູ່ແລ້ວ ບໍ່ຫຼາຍກໍໜ້ອຍເນາະ. ເພາະວ່າຫຼາຍໆຄົນລົງທຶນໄປແລ້ວ ຫວັງວ່າຈະໄດ້ແຕ່ກຳໄລຢ່າງດຽວ ບໍ່ແມ່ນເນາະ. ເພາະສະນັ້ນເຮົາຕ້ອງຍອມຮັບຄວາມສ່ຽງມັນພ້ອມ. ເພາະສະນັ້ນໃຫ້ເຮົາສຶກສາໃຫ້ມັນດີໆກ່ອນ ຄືສົມໄຊເວົ້າເນາະ. ໜຶ່ງມາຕ້ອງມີຄວາມຮູ້, ສອງມາຕ້ອງມີເງິນທີ່ຈະເອົາໄປລົງທຶນນັ້ນກ່ອນເນາະ.